ໃນວັນທີ 3 ຫາທີ 4 ພະຈິກ 2025 ນີ້, ຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊໄດ້ເປີດກອງປະຊຸມປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນປະຈຳປີ 2025 ຂອງຕົນຂຶ້ນຢ່າງເປັນທາງການ ຢູ່ທີ່ຫ້ອງປະຊຸມຂອງຕົນ, ໂດຍພາຍໃຕ້ການເປັນປະທານຂອງສະຫາຍ ທອງມະນີ ໂຄດປັນຍາ, ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ, ມີຮອງເລຂາ, ບັນດາຫົວໜ້າຂະແໜງ, ຮອງຂະແໜງ ພ້ອມດ້ວຍພະນັກງານພາຍໃນຫ້ອງການຊາວໜຸ່ມແຂວງເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເປັນການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນພາຍໃນຄະນະບໍລິຫານງານຊາວໜຸ່ມແຂວງໃນໄລຍະ 1 ປີ, ເພື່ອເປັນການເສີມຂະຫຍາຍດ້ານດີ, ແກ້ໄຂດ້ານອ່ອນ, ຂໍ້ຄົງຄ້າງໃຫ້ໝົດໄປເທື່ອລະກ້າວ. ກອງປະຊຸມໄດ້ຮັບຟັງການເຜີຍແຜ່ເອກະສານ ເປັນຕົ້ນ ດຳລັດເລກທີ 300/ລບ ວ່າດ້ວຍການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ, ຄຳແນະນຳຂອງກະຊວງພາຍໃນກ່ຽວກັບການຈັດຕັ້ງປະຕິບັດດຳລັດວ່າດ້ວຍການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ. ໃນຕອນທ້າຍຂອງກອງປະຊຸມ, ຄະນະບໍລິຫານງານຊາວໜຸ່ມແຂວງຍັງໄດ້ຍ້ອງຍໍຊົມເຊີຍຕໍ່ຜົນງານ ແລະ ການຈັດຕັ້ງປະຕິບັດໜ້າທີ່ວຽກງານຄວາມຮັບຜິດຊອບຂອງບັນດາສະຫາຍທີ່ໄດ້ຈັດຕັ້ງປະຕິບັດຜ່ານມາ, ເຫັນວ່າໄດ້ຮັບຜົນສຳເລັດໃນຫຼາຍໆດ້ານ ແລະ ຍັງໄດ້ຮຽກຮ້ອງໃຫ້ບັນດາສະຫາຍຈົ່ມພ້ອມກັນເອົາໃຈໃສ່ສືບຕໍ່ປັບປຸງແກ້ໄຂຂໍ້ຄົງຄ້າງທີ່ບັນດາສະຫາຍໄດ້ປະກອບຄຳຄິດຄຳເຫັນກໍ່ສ້າງເຊິ່ງກັນແລະກັນ ໃຫ້ມີທ່າປ່ຽນແປງ ເພື່ອພ້ອມກັນກ້າວຂຶ້ນໃນຕໍ່ໜ້າ. ກອງປະຊຸມໄດ້ດຳເນີນໄປດ້ວຍບັນຍາກາດອັນຟົດຟື້ນ ເປັນເວລາ 2 ວັນ ແລະ ປິດລົງດ້ວຍຜົນສຳເລັດອັນຈົບງາມ.